ໃນວັນທີ 24 ທັນວາ 2025 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ກະຊວງການຕ່າງປະເທດໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ທິດທາງແຜນການປີ 2026 ແລະ ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ໃນກອງປະຊຸມ ທ່ານ ບໍວອນທັດ ດວງຈັກ ຫົວໜ້າຫ້ອງການກະຊວງ ໄດ້ຂຶ້ນຜ່ານບົດລາຍງານສະຫຼຸບຕີລາຄາໝາກຜົນຂອງການເຄື່ອນໄຫວວຽກງານການຕ່າງປະເທດປະຈຳປີ 2025 ແລະ ແຜນການຈຸດສຸມສຳລັບປີ 2026. ໃນປີ 2025 ນີ້ເປັນປີສຳຄັນທີ່ມີຫຼາຍເຫດການສຳຄັນລະດັບຊາດ ທີ່ກະຊວງການຕ່າງປະເທດໄດ້ຕັ້ງໜ້າປະກອບສ່ວນເຂົ້າຮ່ວມສະເຫຼີມສະຫຼອງ ເປັນຕົ້ນແມ່ນສາມວັນປະຫວັດສາດ ລວມທັງວັນການທູດລາວ. ເຖິງແມ່ນວ່າການເຄື່ອນໄຫວວຽກງານການຕ່າງປະເທດໃນປີ 2025 ນີ້ ແມ່ນເຄື່ອນໄຫວໃນທ່າມກາງສະພາບແວດລ້ອມພາກພື້ນ ແລະ ສາກົນສືບຕໍ່ມີການຜັນແປໄປໃນທິດທາງທີ່ສັບສົນ ແລະ ຄາດຄະເນໄດ້ຍາກ, ແຕ່ການເຄື່ອນໄຫວວຽກງານການຕ່າງປະເທດຍັງສືບຕໍ່ໄດ້ຮັບຜົນສຳເລັດໃນຫຼາຍດ້ານ, ຫຼາຍລະດັບ ແລະ ຫຼາຍຂົງເຂດ, ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ເປັນຕົ້ນແມ່ນໄດ້ຄົ້ນຄວ້າຂຶ້ນແຜນການຢ້ຽມຢາມຕ່າງປະເທດ ແລະ ເຂົ້າຮ່ວມກອງປະຊຸມລະດັບພາກພື້ນ ແລະ ສາກົນ ໃຫ້ແກ່ການນຳຂັ້ນສູງຢ່າງມີຈຸດສຸມ, ມີປະສິດທິພາບ ແລະ ບົນພື້ນຖານປະຢັດມັດທະຍັດ. ໄປຄຽງຄູ່ກັນນັ້ນ, ບັນດາສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ກໍຄືບັນດານັກການທູດລາວ ກໍໄດ້ເຄື່ອນໄຫວວຽກງານການທູດການເມືອງ, ການທູດເສດຖະກິດ, ການທູດພາກປະຊາຊົນ ແລະ ການທູດວັດທະນະທຳຢ່າງຕັ້ງໜ້າ ແລະ ມີຜົນສຳເລັດສູງ, ສາມາດຂົນຂວາຍຍາດແຍ່ງເອົາການຮ່ວມມືຈາກພາຍນອກ ແລະ ການສະໜັບສະໜູນຊ່ວຍເຫຼືອຈາກສາກົນໄດ້ຢ່າງຫຼວງຫຼາຍ, ປົກປ້ອງໄດ້ສິດຜົນປະໂຫຍດອັນຊອບທຳຂອງລາວ ຢູ່ເວທີພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ຍັງໄດ້ໃຫ້ທິດຊີ້ນຳ ແລະ ຮຽກຮ້ອງໃຫ້ຄະນະນຳແຕ່ລະຂັ້ນ ແລະ ພະນັກງານລັດຖະກອນທຸກຄົນ ທັງຢູ່ພາຍໃນ ແລະ ຕ່າງປະເທດ ຈົ່ງສືບຕໍ່ເສີມຂະຫຍາຍຜົນສຳເລັດທີ່ຍາດມາໄດ້ ແລະ ພ້ອມກັນສືບຕໍ່ຮັກສາຄວາມສາມັກຄີ, ສືບຕໍ່ເຄື່ອນໄຫວຢູ່ໃນທ່າບຸກມີຄວາມທັນສະໄໝ, ຮັບປະກັນວຽກງານເປັນເສນາທິການທາງດ້ານວຽກງານການຕ່າງປະເທດໃຫ້ແກ່ຂັ້ນເທິງ ແລະ ຍາດເອົາຜົນສຳເລັດສູງສຸດມາສູ່ປະເທດຊາດ. ໃນໂອກາດດຽວກັນນີ້ກໍໄດ້ມີພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຄະນະນຳກະຊວງ, ພະນັກງານປະຈຳການ ແລະ ພະນັກງານບຳນານ ຜູ້ທີ່ມີເງື່ອນໄຂໄດ້ຮັບຫຼຽນກາດັ່ງກ່າວ ທັງໝົດແມ່ນຈຳນວນ 635 ທ່ານ, ໃນນັ້ນມີພະນັກງານລັດຖະກອນປະຈຳການ 385 ທ່ານ, ຍິງ 106 ທ່ານ, ພະນັກງານ ແລະ ລັດຖະກອນບຳນານ 250 ທ່ານ, ເປັນຍິງ 179 ທ່ານ.